ສະບາຍດີ ມາເຮັດຊຸບຜັກກັນເນາະ ຜັກກະລວກໄປລະ ໜ້າແຊບ ໜ້າແຊບ ຊຸບຜັກ. ສູດແມ່ແກ້ວນີ້ຊິບໍ່ໄດ້ຈີ່ອັນນະ ຫົວບົ່ວ ຫົວທຽມເນາະ ຊິຈຽວເອົາເລີຍ ແລ້ວກະມີໝາກງາຕຳເນາະ ເອົາໝາກງາຂົ້ວແລ້ວກະມາຕຳ ແລ້ວກະໃສ່ໝາກຖົ່ວອັນນະດິນໜ້ອຍໜຶ່ງເນາະ ຖົ່ວລິສົງໜ້ອຍໜຶ່ງ ເພື່ອຄວາມແຊບຄວາມມັນ ແລ້ວກະມີໝາກເຜັດຕຳເນາະ ໝາກເຜັດນີ້ກະແບ່ງໃສ່ໜ້ອຍໜຶ່ງ ແລ້ວອັນນີ້ແມ່ນຂີງ ແລ້ວກະແມ່ນອັນນະ ຜັກຫອມ ນ້ຳປາເນາະ ປາແດກແມ່ແກ້ວກະຊິບໍ່ໃສ່ ມາເຮັດກັນເລີຍ ຫອມຈຽວໃສ່ເນາະ ໜ້ອຍໜຶ່ງ ບໍ່ມັກເຜັດເນາະ ບໍ່ມັກເຜັດແລ້ວໃສ່ໜ້ອຍໜຶ່ງ ໃສ່ໜ້ອຍດຽວ ເພາະວ່າບໍ່ມັກເຜັດ ໂດຍ ແລ້ວເຮົາກໍຊິມາເອົານ້ຳປາໃສ່ໜ້ອຍໜຶ່ງ ເພາະວ່າມັນມີເກືອລະ ແລ້ວກໍເອົາອັນນະ ແປ້ງນົວໃສ່ໜ້ອຍໜຶ່ງເນາະ ໃສ່ໜ້ອຍໜຶ່ງ ແປ້ງນົວນີ້ ໂອເຄ ເຄິ່ງຊ້ອນນ້ອຍ ແລ້ວກໍມາຄົນບາດນີ້ນະ ຖົ່ວຍາວ ໝາກແຂ້ງ ແລ້ວກໍຜັກບົ້ງ ຜັກກາດປີ ຜັກກະແລບ ແຊບ ແລ້ວກໍຊິເອົາອັນນະ ໝາກງາໃສ່ເນາະ ງາໃສ່ ແລ້ວກໍໝາກຖົ່ວດິນໃສ່. ແມ່ແກ້ວຊິບໍ່ໃສ່ປາແດກ ແລ້ວເຮົາກໍຊິໃສ່ຫອມເປກັບຂີງກັບຜັກບົ່ວເນາະ ໂດຍ ໂອ້ຍ ຫອມ ຫອມເຕະດັງ ຢາກໃຫ້ມາຢູ່ໃກ້ໆ ຢາກໃຫ້ມີໜ້າແຊບກວ່ານີ້ ໜ້າແຊບ ໜ້າແຊບແມ່ນບໍ່? ແມ່ແກ້ວກໍຊິຕັກກິນກ່ອນເນາະ ມື້ແລງນີ້ກໍຊິບໍ່ກິນເຂົ້າ. ໂອເຄ ມາກິນແບບເນັ້ນໆ ແຊບ ຫອມບັກຖົ່ວດິນຂົ້ວ ຫອມບັກງາຂົ້ວເນາະ ແລ້ວກໍໃສ່ໝາກເຜັດໜ້ອຍໜຶ່ງ ເພາະວ່າບໍ່ມັກເຜັດ ບໍ່ກິນເຂົ້າ ກິນແຕ່ຜັກ ໄປເກັບຜັກຢູ່ຂ້າງເຮືອນຫັ້ນເນາະ ຜັກກາດປີຫຼາຍໆ ແຊບ ໃສ່ອັນຫອມຈຽວນີ້ມັນຊິແບບອັນ ຫອມແບບໜຶ່ງເນາະ ນີ້ແມ່ນເບື້ອງຫຼັງການເຮັດຊຸບຜັກເນາະ ຕື່ນເຊົ້າມາກໍຊິໄປເກັບຜັກກາບປີເນາະ ຫຼາຍໆ ກາບປີນີ້ເຂົາເຈົ້າໃຫ້ເອົາສອງຍອດເນາະ ໃຫ້ເອົາສອງໃບ ຄັນເອົາຫຼາຍໃບແລ້ວບໍ່ແຊບ. ປ້າສວຍເພິ່ນມາຢາມແມ່ເຖົ້າ ເພິ່ນກໍເລີຍມາຫ້າງເຮັດອັນນາ ຊຸບຜັກໃຫ້ເນາະ ເພິ່ນວ່າ ຈຽວຫອມເອົາເດີ ມັນຈັ່ງແຊບ ບໍ່ຖ້າໄປຈີ່ໄປຕຳເຈົ້ານະ ຈຽວເອົາວ່າຊັ້ນ ເຮັດສູດຂ້ອຍນີ້ມັນແຊບ. ແມ່ແກ້ວກໍເລີຍວ່າເຮັດສູດເພິ່ນເນາະ ຈຽວຫອມ ເພິ່ນມາເພິ່ນກໍມາລວກຜັກມາຫ້າງໃຫ້ເບິດສູ່ອັນສູ່ແນວເນາະ ເພາະວ່າແມ່ແກ້ວຫຼາຍວຽກ ເຮັດແລ້ວລະເພິ່ນຈັ່ງເມືອເນາະ. ແມ່ແກ້ວຢາກໄດ້ໜໍ່ໄມ້ມາໃສ່ ແມ່ແກ້ວກໍເລີຍວ່າໄປເລາະຊອກຊື້ໜໍ່ໄມ້ສອງສາມຕະຫຼາດ ກໍພໍດີໄດ້ມາໃສ່. ເພິ່ນຫ້າງໃຫ້ໝົດ ປ້າສວຍນະ ຫ້າງໃຫ້ລຽບຮ້ອຍ ມີແຕ່ມື້ແລງບາດລະ ແມ່ແກ້ວກໍມາຄົນກິນ. ປູ້ ແຊບແທ້ແຊບວ່າ ລອງເຮັດເບິ່ງເດີ ສູດນີ້ແຊບຄັກຂະໜາດ.